ສະບາຍດີເນາະ, ມື້ນີ້ຂ້ອຍເອົາຄລິບລົງ ຫຼາຍຄົນມາຖາມວ່າ ອັນນັ້ນ ເຂົ້າບ່ອນໃດຂອງ BCL One ເນາະ. ເຂົ້ານີ້ແຫຼະເນາະ, ເຂົ້າໜ້າຕ່າງປຶບ ມັນຈະມີກາແລກປ່ຽນນີ້ເນາະ, ບ່ອນປຸ່ມທີສອງນີ້ເນາະ, ຕະຫຼາດແລກປ່ຽນຊີ້ຫັ້ນນະ ຕາມທີ່ຂ້ອຍໝາຍອ້ອມໄວ້ນີ້ເນາະ. ເຂົ້າໂຕນີ້ປຶບແລ້ວ ເຂົ້າໜ້າທຳອິດເນາະ, ແລ້ວຢ່າຟ້າວເຂົ້າໃນບັດ ຟ້າວເຂົ້າບັນຊີຫຍັງເທື່ອ, ມັນຈະຢູ່ໜ້າໂຮມຫັ້ນເລີຍເນາະ. ສັງເກດເບິ່ງຢູ່ປຸ່ມໂຕທີສອງນີ້ເນາະ, ນັບຈາກເບື້ອງຊ້າຍມື ມັນຈະຂຽນວ່າ ອັນນ່າ ຫຍັງເກາະ ມີເຄ ມີກີບ ມີເອສ ອີ່ຫຍັງຈັກຢ່າງນັ້ນ ມັນໜ້າຈະເປັນຂອງໂດລາບໍ. ຫຼັງຈາກເຂົ້ານີ້ປຶບ ມັນກໍຈະເຫັນອີກໜ້າຕາ ອັນນ່າ ບ່ອນທີ່ມັນໃຫ້ເວີຣີຟາຍເນາະ. ນີ້ເນາະ ສະເຕັບທີສອງ ເຮົາຈະເຫັນໜ້ານີ້ ເຮົາເຂົ້າມາ ມັນຈະໃຫ້ເຮົາ ອັນທີໜຶ່ງແມ່ນໃຊ້ລາຍມືສະແກນກໍໄດ້ເນາະ, ຫຼືວ່າຖ້າໃຜບໍ່ທັນໄດ້ຕັ້ງລາຍມືສະແກນ ກໍແມ່ນສະແກນໃບໜ້າປົກກະຕິເນາະ. ແລະ ຂັ້ນຕອນທີສາມ ເຮົາຈະເຫັນໜ້ານີ້ເນາະ, ເຂົ້າມາແລ້ວມັນຈະໃຫ້ເຮົາເລືອກວ່າ ເຮົາຈະແລກຈາກສະກຸນຫຍັງໄປສະກຸນຫຍັງເນາະ. ມັນຈະມີໂດລາກີບເນາະ ຫຼື ກີບໂດລາ. ອັນທີສອງແມ່ນແລກບາດມາເປັນກີບ ຫຼືວ່າ ອັນນັ້ນ ແລກອັນນັ້ນ ກີບມາເປັນບາດເນາະ. ອັນທີສາມຈະເປັນກີບກັບຢວນເນາະ, ຈະເຫັນນະ. ສະເຕັບທີສີ່ ຫຼັງຈາກທີ່ເຮົາເຂົ້າມາປຶບເນາະ ມັນຈະມີ ເຫັນບໍ່ ອັນນັ້ນ ອັນນີ້ແມ່ນຂໍ້ມູນຂອງມື້ນີ້ເນາະ ຕອນເຊົ້າ. ເຮົາສັງເກດເຫັນວ່າມີຈຳນວນທີ່ຄົນທີ່ສອງຝັ່ງເນາະ ມີຕ້ອງການຊື້ກັບຕ້ອງການຂາຍ. ເບື້ອງຊ້າຍມືຈະເປັນຕ້ອງການຊື້ ເບື້ອງຂວາຕ້ອງການຂາຍ. ຂາຍນະທີ່ນີ້ຄືຕ້ອງການຄົນທີ່ປ່ອຍບາດເນາະ, ຄັນວ່າແບບສັບຕະຫຼາດແມ່ນຄົນທີ່ຕ້ອງການໄປປ່ອຍບາດ, ສ່ວນເບື້ອງຊ້າຍມືຕ້ອງການຊື້ ໝາຍເຖິງວ່າຕ້ອງການທີ່ໄປແລກຊື້ເອົາເງິນບາດຫັ້ນຊີ້ເນາະ. ໃນນັ້ນເຮົາສັງເກດເບິ່ງ ມັນຈະມີຄົນທີ່ ເອົາເບິ່ງຈາກຄົນທີ່ຕ້ອງການຂາຍກ່ອນເນາະ, ມັນນັບຕັ້ງແຕ່ເລດ 691 ເນາະ ສູງ ໄລ່ລົງມາຈົນຮອດ 700 700 ອ່ອນໆ ໜ້ອຍໜຶ່ງເນາະ. ເພາະວ່າໂຕນີ້ມັນຈະເປັນບວກລົບເລັກໆນ້ອຍໆຂອງເລດທະນາຄານທີ່ເພິ່ນກຳນົດມາເນາະ, ແຕ່ວ່າມັນຈະມີເພດານຂອງເພິ່ນຢູ່ເນາະ, ເຮົາສາມາດກຳນົດເອງໄດ້ ແຕ່ຢູ່ໃນອັນນັ້ນ ຢູ່ໃນເງື່ອນໄຂ ພາຍໃຕ້ເງື່ອນໄຂຂອງທະນາຄານທີ່ເພິ່ນກຳນົດໄວ້ເນາະ, ບໍ່ໃຫ້ເກີນນັ້ນນະ. ສັງເກດວ່າມື້ນີ້ນະ ຄົນເທຂາຍຫຼາຍເນາະ, ຫຼາຍແຮງແລ້ວແຫຼະໂຕນີ້ນະ. ເຄັດລັບງ່າຍໆເນາະ, ຖ້າວ່າເຮົາຢາກໃຫ້ມີການຈັບຂາຍເນາະ, ມີການຈັບໄວຫັ້ນນະ, ບໍ່ຕ້ອງໃຫ້ລະບົບມັນເປັນຄົນຈັບ, ເຮົາເປັນຄົນກຳນົດເອງໂລດເນາະ. ເຮົາຊື້ຕາມທີ່ເຂົາເຈົ້າກຳນົດໄວ້ນະ, ຢ່າງເຊັ່ນວ່າຜູ້ນີ້ເນາະ ລາວຂາຍໃນ ເຫັນບໍ່ ມັນຈະມີຍົກຕົວຢ່າງເນາະ, ຕ່ຳສຸດແມ່ນເລດ 691 ເນາະ, ອັນນັ້ນເຮົາບໍ່ເອົາກໍໄດ້, ອາດຈະຊື້ສູງຂຶ້ນໜ້ອຍໜຶ່ງ, ຢ່າງເຊັ່ນວ່າໂຕ 691.50 ຈັ່ງຊີ້ນະ. ໜ້ານີ້ເນາະ ມັນບອກວ່າແຫຼ່ງເນາະ ໃນການກຳນົດເລດຫັ້ນນະ, ມັນຈະບອກມາວ່າ 683 ຫາ 703 ເນາະ. ເຮົາບໍ່ສາມາດກຳນົດນອກເໜືອຈາກນີ້ນັ້ນໄດ້ເນາະ, ຄືມັນຢູ່ໃນລະຫວ່າງນີ້. ແລ້ວກະຈະມີບ່ອນຫ້ອງເງິນກີບນີ້ ເຮົາກະຄີໃສ່ ແລ້ວກະເງິນບາດມັນຈະໂອໂຕ້ມາເອງ. ແລະ ຈຸດປະສົງມັນກະຈະ ມັນຈະມີປຸ່ມໃຫ້ເລືອກເນາະ ວ່າເຮົາແລກຄັ້ງນີ້ຫັ້ນນະ ແມ່ນຈຸດປະສົງຂອງເຮົາແມ່ນອີ່ຫຍັງຊີ້ນະ. ເພາະວ່າໂຕນີ້ແມ່ນທາງທະນາຄານເພິ່ນຈະເປັນການເກັບຂໍ້ມູນຂອງເຂົາເຈົ້າເອງເນາະ. ເຊິ່ງວ່າຖ້າວ່າຢາກໃຫ້ມັນຈັບໄວຫັ້ນນະ ແນະນຳໂຕກົດບ່ອນປຸ່ມ ແມ່ນບໍ່ ກຳນົດເອງຫັ້ນນະ, ແລ້ວກໍເລືອກເອົາບ່ອນທີ່ເຂົາເຈົ້າມີເລດທີ່ເຂົາເຈົ້າຂາຍຢູ່ແລ້ວຫັ້ນນະ, ມັນສາມາດຈັບໃຫ້ເຮົາເລີຍ. ໜ້າຈະໃຊ້ເວລາປະມານບໍ່ຮອດ 3 ວິນະ, ມັນຈະແມັດຊິງໃຫ້ເຮົາເລີຍເນາະ. ອັນນີ້ຄືຈຸດປະສົງທີ່ວ່າບ່ອນເຮົາເລືອກນະ, ມັນຈະຂຶ້ນມາວ່າ ຈຸດປະສົງແມ່ນນຳໃຊ້ຢູ່ລາວບໍ່, ສຳລັບຄ່າບໍລິການບໍ່, ຄ່າຮຽນບໍ່, ຄ່າປິ່ນປົວ ອີ່ຫຍັງຕ່າງໆເນາະ. ອັນນີ້ແມ່ນທາງແອັບມັນຈະໃຫ້ເຮົາເລືອກ, ເຮົາກໍຈະຄລິກເລືອກຢູ່ຫັ້ນເນາະ. ແຕ່ວ່າເຮົາບໍ່ເລືອກໂຕນີ້ ມັນບໍ່ໃຫ້ຜ່ານເນາະ, ເລືອກອັນໃດອັນໜຶ່ງກໍໄດ້ທີ່ເຫັນວ່າມັນເໝາະສົມກັບເປົ້າໝາຍ. ໂຕນີ້ເນາະ ຫຼັງຈາກສຳເລັດ ເຫັນບໍ່ ສັງເກດເບິ່ງປຸ່ມຢູ່ລຸ່ມ ມັນກໍຈະຂຶ້ນມາເລີຍວ່າ ເຮົາແລກມູນຄ່າເທົ່າໃດ ໂດຍອັດຕາແລກປ່ຽນເທົ່າໃດ ແລ້ວກໍເຮົາໄດ້ຮັບເງິນບາດເທົ່າໃດ ຈັ່ງຊີ້ນະ. ແນະນຳໃຊ້ເນາະ, ແນະນຳຢາກໃຫ້ຫຼາຍໆຄົນມາແລກຜ່ານທາງນີ້ ແລ້ວກໍເພື່ອຫຼຸດຜ່ອນການໄປແລກຢູ່ຮ້ານນອກ ເພື່ອບໍ່ແມ່ນຫຍັງດອກ ເຮົາພາກັນສົ່ງເສີມເຮົາເອງນີ້ແຫຼະ ຊ່ອຍເຮົາເອງ, ບໍ່ມີປະເທດໃດ ບໍ່ມີຊາດໃດມາຊ່ອຍເຮົາດອກ. ຖ້າວ່າເຮົາທຸກຄົນແລກຜ່ານລະບົບຫຼາຍຂຶ້ນ ແລ້ວກໍບໍ່ມີ ຈະເຮັດໃຫ້ປະລິມານໃນການແລກຢູ່ຮ້ານເລດນອກຫັ້ນໜ້ອຍລົງນະ, ມັນກໍແປວ່າເລດນອກກັບເລດໃນມັນກໍຊິບໍ່ຕ່າງກັນຫຼາຍ ຄືສະໄໝ 4-5 ປີກ່ອນຫັ້ນ ຈັ່ງຊີ້ນະ. ເຊີນຊວນໃຫ້ທຸກຄົນມາແລກຫຼາຍໆເດີ. ບາຍບາຍ.